ຫຼານເຮົາມາຢາມແຕ່ວານີ້. ໂຕະ ໂຕະ ຫຼານເຮົາມາຢາມ. ອອກມາແມ່ ເອົານ້ຳເອົາໃນມາສູ່ຫຼານກິນແດ່. ໂອ້ ສະບາຍດີພໍ່. ໂອ້ ສະບາຍດີລູກ. ສະບາຍດີພໍ່. ສະບາຍດີພໍ່ຕູ້. ສະບາຍດີພໍ່ຕູ້. ໂອ້ຍ ສະບາຍດີແມ່ຕູ້. ໂອ້ ສະບາຍດີແມ່ຕູ້. ອັນນີ້ບັກນັດເຫັນອັນໃສໂທຫາພໍ່ ແມ່ນຖ້າຍາກ ລູກເລີຍຊື້ບັກນັດມາໃຫ້. ເປັນຈັ່ງໃດພໍ່ກັບແມ່ ຊ່ວງນີ້ສຸຂະພາບແຂງແຮງຢູ່ຕິ? ສະບາຍດີໄປຊັ້ນແຫຼະລູກເອີຍ ຄືທຳມະດາແຫຼະ ຜູ້ເຖົ້າ ໂລກຊະລາຜູ້ເຖົ້າ ສາມມື້ດີສີ່ມື້ຮ້າຍແຫຼະ. ຈັ່ງໃດບໍ່ເຫັນລູກມາຢາມພໍ່ດົນລະ ພໍ່ລະຄິດຮອດລູກຫຼາຍໆ. ແມ່ນ ແມ່ກໍຄິດຮອດຄືກັນ ຕັ້ງແຕ່ຫຼານເກີດມາກໍຫາກໍມາຢາມເທື່ອດຽວນີ້. ໂອ້ຍ ພໍ່ເອີຍ ແມ່ເອີຍ ບໍ່ໄດ້ມາກໍຍ້ອນວຽກຫຼາຍຊ່ວງນີ້ຫັ້ນນະ ມີຫາກະວ່າງມື້ນີ້ ເລີຍວ່າພາກັນມານີ້ເນ. ວຽກຫາກະວ່າງນີ້ ຊ່ວງແລ້ວຫັ້ນແອ່ງວຽກບັກຫຼາຍໆ. ເປັນຈັ່ງໃດຫຼານອາຕື້ ບໍ່ເຫັນກັນດົນນະ ຮຽນຢູ່ຫ້ອງໃດແລ້ວ? ຫຼານຮຽນຢູ່ ປ.4 ກຳລັງຊິຂຶ້ນ ປ.5 ແລ້ວ. ໂອ້ຍ ຕິດເກມຫຼາຍນີ້ນະ. ແມ່ນ ຫຼິ້ນໂທລະສັບ. ພະຍາຍາມບໍ່ຕ້ອງໃຫ້ຫຼິ້ນຫຼາຍໂທລະສັບ. ບອກຫຍັງກໍບໍ່ຟັງ ແລ້ວໄດ້ຈັບໂທລະສັບແລ້ວນະ. ຫຼານອາຕື້ຢາກຟັງນິທານບໍ່? ຢາກຟັງ. ຊິໃຫ້ພໍ່ຕູ້ເລົ່າສູ່ຟັງ. ພໍ່ຕູ້ຊິເລົ່າເລື່ອງຫຍັງສູ່ຟັງລະ? ຈັ່ງໃດລູກ ກິນເຂົ້າກິນນ້ຳມາແລ້ວຫວາ? ຍັງບໍ່ໄດ້ກິນເທື່ອແມ່. ຕູ້ໄປຫາເບິ່ງຂອງຢູ່ຂອງກິນເບິ່ງ ແຕ່ງໃຫ້ລູກກິນ. ໂອ້ຍ ຂ້ອຍຮູ້ແລ້ວນະ ໄປ ໄປ ພອນເຮົານະ. ໄປລູກ ເອົາມານັດໄປປອກພ້ອມເລີຍຊະ. ໂອ້ຍ ມາ ມາ ນຳແມ່ມາ. ຢູ່ນຳພໍ່ຕູ້ເດີ ຂໍພັກໂທລະສັບກ່ອນ. ນັ້ນເລີຍ ຍາມມານັ່ງໃກ້ພໍ່ຕູ້ພີ້ ຖ້າພໍ່ມາ. ຈັ່ງໃດ ຢາກຟັງນິທານບໍ່? ພໍ່ຕູ້ຊິເລົ່ານິທານໃຫ້ຟັງ. ຢາກ. ນິທານທີ່ພໍ່ຕູ້ຊິເລົ່າໃຫ້ຟັງນີ້ມີຢູ່ວ່າ ເລື່ອງຄອບຄົວສຸກສັນ. ໄປຫຍັງເນາະ ພໍ່ອອກແມ່ອອກ? ມາຖວາຍສັງຄະທານນີ້ແຫຼະ. ຈັບປະເຄນພະກ່ອນ. ສັບເພ ປິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເປັນຈັ່ງໃດ ສະບາຍດີຢູ່ຕິພໍ່ອອກ? ສະບາຍດີ. ມາຈາກທາງໃດເນາະ? ດົງໂດກ. ດົງໂດກ. ດົງໂດກຫວາ? ສະບາຍດີອາຈານ. ສະບາຍດີ ເຊີນພໍ່ນ້ອງນັ່ງລົງ. ຂອບໃຈອາຈານ. ເປັນຈັ່ງໃດ ຂອງເຮົາມາຄົບບໍ່ມື້ນີ້? ອາຈານ ເຮົາຂໍລາຍງານຈຳນວນຄົນ ມື້ນີ້ຂອງເຮົາມາຄົບ. ຊົມເຊີຍເນາະ. ເອົາ ມື້ກ່ອນເຮົາຮຽນໝົດບົດທີ 2 ແມ່ນບໍ່? ແມ່ນ. ມື້ນີ້ເຮົາຈະໄປຕໍ່ບົດທີ 3 ເນາະ. ກ່ອນຈະໄປບົດຮຽນໃໝ່ ອາຈານຈະສອນບົດຮຽນເກົ່າໜ້ອຍໜຶ່ງວ່າ ພວກນ້ອງຊິຈື່ບົດຮຽນເກົ່າໄດ້ຫຼືບໍ່. ອາຈານຈະຖາມວ່າ ສານບັບເຟີນີ້ມັນມີຄວາມໝາຍແນວໃດ ແລະ ຖ້າຄົນເຮົາຂາດສານບັບເຟີນີ້ ມັນຈະເປັນແນວໃດ? ພີ່ນ້ອງໃດພໍຈື່ບົດຮຽນໄດ້ບໍ່? ສານບັບເຟີແມ່ນຕົວຄວບຄຸມຄ່າ pH ໃຫ້ຄົງທີ່. ຖ້າສານບັບເຟີຜິດປົກກະຕິ ພູມຕ້ານທານໃນຮ່າງກາຍກໍຈະຜິດປົກກະຕິ ແລະ ເກີດອາການວິນຫົວ, ປອດຮາກ ແລະ ລະບົບຫາຍໃຈກໍຈະຜິດປົກກະຕິ. ໂດຍ ຂອບໃຈ. ສະນັ້ນ ເອົາ ຖືວ່າຈື່ບົດຮຽນໄດ້ດີເນາະ. ຕົບມືຊົມເຊີຍໝູ່ແດ່. ເອົາ ມື້ນີ້ເຮົາຈະໄປບົດຮຽນໃໝ່ ກໍຄືບົດທີ 3 ອາຫານຫ້າໝູ່ເນາະ. ອາຫານຫ້າໝູ່ນີ້ມັນປະກອບມີຫຍັງແດ່ ພວກນ້ອງຮູ້ບໍ່? ອັນທີໜຶ່ງກໍຄືໂປຣຕີນແມ່ນບໍ່? ແມ່ນ. ສອງກໍມີຄາໂບໄຮເດດ, ສາມກໍວິຕາມິນ ວິຕາມິນ ຫຼືວ່າພວກພືດຜັກຕ່າງໆຫັ້ນເນາະ, ສີ່ກໍເກືອແຮ່ຈານ, ຫ້າກໍຄືໄຂມັນ. ສຳລັບມື້ນີ້ເຮົາຈະໄປຮຽນອັນຂໍ້ທີໜຶ່ງ ກໍຄືໂປຣຕີນເນາະ. ໂດຍ. ເລີ່ມເຂົ້າບົດຮຽນເລີຍ. ໂປຣຕີນເນາະ ເປັນອາຫານປະເພດສັດ, ນົມ, ໄຂ່ ແລະ ຖົ່ວຕ່າງໆ. ມັນຊ່ວຍໃນການສ້າງພູມຕ້ານທານເພື່ອປ້ອງກັນພະຍາດ, ຊ່ວຍໃນການສ້າງກະດູກ, ເລືອດ, ກ້າມຊີ້ນ ແລະ ຜິວໜັງຕ່າງໆເນາະ. ເຂົ້າໃຈບໍ່? ເຂົ້າໃຈ. ເຂົ້າໃຈ. ເອົາ ບົດຮຽນເຮົາກໍຊິຈົບໄວ້ສ່ຳນີ້ກ່ອນມື້ນີ້. ພວກນ້ອງມີຫຍັງຢາກສົນທະນາເພີ່ມອີກບໍ່? ບໍ່ແມ່ນອອກໄປທາງໃດທາງຊ້ຳແລ້ວຫວາ? ໂອ້ ເຂົ້າຫ້ອງນ້ຳມັນຈະເຢັນ. ເອົ້າ ບໍ່ເຢັນຈະຕາຍແລ້ວ. ເວົ້າລາເລ່ນ. ເຂົ້າຫ້ອງນ້ຳ. ໂອ້ ກໍມີຂີ້ແດ່ຍ່ຽວແດ່. ຄິດວ່າມັນອອກໄປທາງໃດທາງຊ້ຳ. ໄປ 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 ກັບ ກັບ ກັບ. ໄປນີ້ ໄປນີ້ກ່ອນ. ພາເຂົ້າຫ້ອງເພື່ອນ ພາເຂົ້າຫ້ອງເພື່ອນ. ຊິພາໝູ່ມາຫຍັງ? ຫຍັງວະ? ຫຍັງ ຫຍັງ? ໂອ້ຍ ອັນນີ້ຢາສູບ ລອງສູບເບິ່ງຄັກໃດ໋. ຫຍັງນີ້? ສູບເປັນຫຍັງຢາ? ສູບຢາບໍ່ດີໃດ໋ ສູບຢານະ. ສູບເປັນຫຍັງຢາ? ບໍ່ດີຈັ່ງໃດ? ກູສູບມາແຕ່ດົນແລ້ວ ບໍ່ເຫັນຊິເປັນຫຍັງ. ບໍ່ແມ່ນຄວາມບັກທອນເວົ້າໃດ໋ ມັນຈະສູບຢາບໍ່ດີໃດ໋. ມັນໄປ ຄວັນຢາສູບມັນໄປທຳລາຍອັນຕົວເລັ່ງປະຕິກິລິຍາຂອງເອນຊາຍໃນຮ່າງກາຍຂອງເຮົາໄດ້ຫັ້ນນະ. ແມ່ນຫວາ? ກູບໍ່ ຄືບໍ່ຮູ້. ເອົ້າ ກໍມັນຊິເປັນຫຍັງ? ບາງທີໃນຮ່າງກາຍມຶງອາດຈະມີສານອັນທີ່ບໍ່ດີນະ ຕາຍ. ແຕ່ມຶງເປັນຄົນສູບຄົນດົມນະ ບໍ່ຫຼາຍເທົ່າກັບຄົນຢູ່ທາງຂ້າງມຶງກັບກູສອງຄົນໃດ໋. ແມ່ນ ຄົນອ້ອມຂ້າງນີ້ ສູບໄປນີ້ ກູບໍ່ຮູ້ຊິເປັນຫຍັງ. ເອົ້າ ເປັນຫຍັງ? ກໍຮ່າງກາຍມຶງອາດຈະມີສູບຫຼາຍເນາະ ແຕ່ວ່າມຶງກໍຕ້ອງໄດ້ລະວັງໃດ໋ ເພາະວ່າສານກະສູບນີ້ນະ ມັນໄປທຳລາຍອັນຕົວເລັ່ງປະຕິກິລິຍາໃນຮ່າງກາຍ ມັນກໍຢັບຢັ້ງ ເຮັດໃຫ້ການປະຕິກິລິຍາຊ້າ ແລ້ວມັນເຮັດໃຫ້ມຶງເກີດອາການພູມແພ້ໄດ້ງ່າຍ ປວດຮາກ ວິນຫົວໄດ້ງ່າຍ ຕ້ອງນະ. ເອີ ຮູ້ຈັ່ງຊີ້ ກູຊິເຊົານະ ສູບຢານີ້ນະ. ເອີ ເຊົາກໍດີເດ້ ເພາະວ່າໃນຮ່າງກາຍມຶງຫັ້ນຍັງສານເມລານິນຫຼາຍບໍ່ພໍຫວາ ມຶງຊິເອົາສານພິດມາໃສ່ຕອນນີ້. ໂອ້ ບັກນີ້ ໄປ ເຂົ້າຫ້ອງ ເຂົ້າ ເຂົ້າ ເຂົ້າຫ້ອງ ກັບ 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 ເຊົາ ເຊົາ. ໂປຣຕີນ 1 ກຣາມໃຫ້ພະລັງງານເທົ່າໃດ? ໂດຍ ຂອບໃຈເນາະ. ໂປຣຕີນ 1 ກຣາມມັນໃຫ້ພະລັງງານຢູ່ 4 ກິໂລແຄລໍຣີ. ເອົາ ສຳລັບຊົ່ວໂມງນີ້ເຮົາຊິຮຽນສ່ຳນີ້ລະເນາະ. ເອົາ ຕໍ່ໄປເຊີນພວກນ້ອງພັກຜ່ອນ. ແມ່ ແມ່ ແມ່ກິນນີ້. ນີ້ກັບມາແລ້ວບໍ່ລູກ? ອັນນ່າ ແມ່ເຮັດປີ້ງປາ ແລ້ວກໍແກງເຫັດ ແລ້ວກໍໝົກ ແລ້ວກໍຕຳແຈ່ວ. ກິນໜ້ອຍແທ້. ເອົາ ມື້ນີ້ເຮົາກິນສ່ຳນີ້ກ່ອນ ມື້ໜ້າເຮົາຈະກິນຫຼາຍກວ່ານີ້. ມື້ໜ້າແມ່ຊິເຮັດໃຫ້ຄົບຫ້າໝູ່. ມື້ນີ້ເຮົາມີສ່ຳນີ້ ກິນສ່ຳນີ້ກ່ອນລູກເອີຍ. ໜ້າຊິເອີ້ນໝູ່ມາກິນນຳຊັ້ນນະ. ເອີ ເອົາໄປເອີ້ນພໍ່ມາກິນເຂົ້າ ໄວ້ຢູ່ຫຼັງບ້ານນະ. ພໍ່ ກິນເຂົ້າໄວໆແດ່. ເດີ ດຽວໄປ. ຫິວນະ. ພໍ່ມຶງ ລູກເຮົາກໍເລີກຮຽນ. ເອີ ຫິວເຂົ້ານະ ໄວໆແດ່. ໄວແດ່. ເອົາ ເຮັດຫຍັງກິນມື້ນີ້ນະ? ໄວ້ ຫິວເຂົ້າ. ຫຼາຍຢ່າງ ຫຼາຍຢ່າງ ມາສ້າງຂອງນະ ລູກຢາກເຂົ້າ ກິນລູກ ກິນອີ່ມໆ. ອີ່ມ ໄວໆ ຢາກກິນ ຟ້າວເຮັດວຽກບ້ານ. ຢາກກິນ ຢາກກິນ ເອົາລູກ ກິນຫຼາຍໆ. ແຊບເນາະ ແມ່ເຮັດນີ້ປານແມ່ເປັນສາວນະ. ໂອ້ ເຮັດບໍ່ແຊບ ພໍ່ບອກແມ່ນະ. ນັ້ນ ກິນ ກິນໃຫ້ມັນແຊບ ກິນບໍ່ເບິດລະວັງເດີ ກິນແລ້ວລ້າງຖ້ວຍເດີ ເຮັດໃຫ້ກິນແຫຼະ. ພໍແລ້ວເນາະ. ສະບາຍດີເດີ ພໍ່ນ້ອງເນາະ. ເອົາ ເປັນຈັ່ງໃດ ມັນຄົບບໍ່ມື້ນີ້? ອາຈານຂໍລາຍງານເປັນວັນຄົນ ມື້ນີ້ຂອງເຮົາມັນຄົບ. ດີຫຼາຍເນາະ. ເອົາ ມື້ນີ້ເຮົາມາຮຽນຕໍ່ບົດຮຽນເກົ່າເຮົາໃນຊົ່ວໂມງກ່ອນເນາະ. ສຳລັບໄຂມັນນີ້ມັນເປັນອັນທາດອົງຄະທາດຊະນິດໜຶ່ງເນາະ ທີ່ບໍ່ລະລາຍໃນນ້ຳ ເຊິ່ງແບ່ງອອກເປັນສອງປະເພດ ກໍຄືກົດໄຂມັນບໍ່ອີ່ມໂຕ ເຊິ່ງເຮົາພົບໄດ້ຢູ່ໃນພືດ ຍົກເວັ້ນໝາກພ້າວ ແລ້ວກໍໝາກປາມ ແລະກໍກົດໄຂມັນອີ່ມໂຕ ກໍຄືໄດ້ມາຈາກສັດເນາະ ເຊັ່ນວ່າ ໝູ ງົວ ຄວາຍຕ່າງໆ ຫັ້ນແຫຼະເນາະ. ນີ້ແມ່ນອັນເນື້ອໃນຂອງມັນ. ສຳລັບໄຂມັນ ໄຂມັນນີ້ມັນໃຫ້ພະລັງງານຫຼາຍ ກໍຄື 1 ກຣາມ ມັນໃຫ້ຢູ່ 9 ກິໂລແຄໂລຣີເນາະ ຖືວ່າມັນໃຫ້ພະລັງງານສູງຫຼາຍສຳລັບໄຂມັນ. ໄງ ເຂົ້າໃຈຢູ່ບໍ່? ເຂົ້າໃຈ. ມີຫຍັງຢາກຖາມອີກບໍ່? ອັນໄຂມັນນີ້ ອາຈານ ຂໍຖາມແດ່. ຂໍເຊີນ. ໄຂມັນມີຜົນປະໂຫຍດໃນພືດແນວໃດ? ອັນໂດຍເຂົ້າໃຈເນາະ. ແລ້ວໄຂມັນມັນມີປະໂຫຍດກໍຄື ມັນເຮັດໃຫ້ອາຫານເຮົາແຊບຂຶ້ນ ແລ້ວກໍກິນແລ້ວອີ່ມດົນກວ່າອາຫານປະເພດອື່ນ ແລ້ວກໍມັນເປັນແຫຼ່ງຂອງວິຕາມິນຕ່າງໆເນາະ ແລ້ວກໍ ແລະ ຊ່ວຍດູດຊຶມວິຕາມິນ A D E K ໃຫ້ພະລັງງານໃນຮ່າງກາຍ ໃຫ້ກົດໄຂມັນທີ່ຈຳເປັນ. ສຳລັບຂໍ້ເສຍກໍຄື ຖ້າເຮົາໄດ້ຮັບອັນໄຂມັນຫຼາຍເກີນໄປ ຈະເຮັດໃຫ້ອັນເຮົາຕຸ້ຍ ແລ້ວກະເສັ້ນເລືອດອຸດຕັນ ແລ້ວກະຄໍເລສເຕີຣອລໃນເລືອດສູງ ແລ້ວກະມີໂອກາດທີ່ຈະເປັນພະຍາດຫົວໃຈຕ່າງໆເນາະ. ອັນນີ້ກໍຄືຂໍ້ເສຍຂອງມັນ. ເຂົ້າໃຈບໍ່? ເຂົ້າໃຈ. ເອົາເນາະ ສຳລັບບົດຮຽນເຮົາຊິຈົບໄວ້ສ່ຳນີ້ກ່ອນມື້ນີ້ນະ. ມື້ໜ້າເຮົາຈຶ່ງມາຮຽນຕໍ່ເປັນຂໍ້ໃໝ່ເນາະ. ສຳລັບມື້ນີ້ ຂໍເຊີນພວກນ້ອງພັກຜ່ອນ. ເປັນໄງ ຕອນສຸກໄດ້ກິນເຂົ້າບ້ານຢູ່ບໍ່? ຈັ່ງໃດສຸກວ່າງເລີຍນະ? ບໍ່ ກູຄາບໃສ່ບາດ. ເອົາ ຄາບໃສ່ບາດ ວ່າງບໍ່? ວ່າງຢູ່ກູນະ. ໃຜບໍ່ສະໜັບແຮງນະ. ດຽວກູຊວນນ້ອງກູກ່ອນ. ຊວນເບິ່ງດູ. ນີຕ້າ. ຮະ? ແມ່ວ່າງບໍ່? ເຈົ້າວ່າງ ຢາກມາຈິງ. ບໍ່ ອາຈານບໍ່ໄດ້ໃຫ້ຫຍັງເດ. ໄປກິນເຂົ້າບ້ານໄຊມາບໍ່? ໄປລະ. ໄປເນາະ ຊະເນາະ. ຢູ່ເຮືອນກໍບໍ່ໄດ້ເຮັດວຽກຫຍັງ ເຂົາເຈົ້າເຮັດໃຫ້ໝົດລະ. ໄປ ໄປກໍໄປ. ເດີ ໄປເລີຍເນາະ ໄປ ໄປ. ເອີຍ ແມ່ເຮັດໃຫ້ກິນແລ້ວລະບໍ່? ໄປ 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 ເຂົ້າໄປໃນ. ກວ່າຊິຮອດກໍໄກເຕີບເນາະ. ນັ້ນແຫຼະ ກໍແມ່ນຊ້າຍ້ອນນີ້ແຫຼະ ເດ້ແມ່ເຂົາອັນນີ້. ສະບາຍດີ ສະບາຍດີ ສະບາຍດີລູກ. ອັນນີ້ທອນກັບນີຕ້າທີ່ລູກຊວນມາກິນເຂົ້າ ທີ່ບອກແມ່ຟັງເລີຍ. ລູກນັ່ງ ມາຮອດນີ້ເມື່ອຍ ນັ່ງໄໝ? ນັ່ງເລີຍ. ໂອ້ ມີແຕ່ຜູ້ຕຸ້ຍຜູ້ແທ້ເນາະ. ເດ້ ນີຕ້າ ຜູ້ຕຸ້ຍຜູ້ນ້ອຍ ຜູ້ນ້ອຍແທ້. ໂອ້ ອັນນີ້ລູກຊື້ມາຝາກ ໄດ້ຍິນວ່າ ອັນ ໄດ້ຍິນໃສ່ວ່າອີ່ພໍ່ຫັ້ນລາວເຮັດສວນ ປູກຜັກແດ່ ຄືຊິເຮັດວຽກໜັກຫັ້ນນະ ກໍເລີຍວ່າຊື້ນ້ຳເກືອແຮ່ມາຝາກ ເພາະວ່າມັນຈະໄປທົດແທນນ້ຳໃນຮ່າງກາຍທີ່ອີ່ພໍ່ລະເສຍໄປຫັ້ນນະ ແລ້ວກໍມັນກໍໃຫ້ພະລັງງານອີກ. ຂອບໃຈຫຼາຍລູກ. ໂດຍ ເອົ້າ ພໍ່ໄປໃສ? ໄປເອົາໄວ້. ໂດຍ ພໍ່ລາວໄປໃສ? ຢູ່ຫຼັງບ້ານລູກເອີຍ. ເອີ ຢ່າໄປເອີ້ນລາວມາກິນເຂົ້າກັນນະ. ໂດຍ ໂດຍ ໄປ ຄົນສວນຕິ. ພໍ່ ກິນເຂົ້າພໍ່ ໄປ ໄປ ເລັວໆ. ເອົາໃຜມາເຮືອນຫັ້ນ? ພາໝູ່ມາກິນເຂົ້າ. ພາໝູ່ຫຼືພາແຟນມາຫຼິ້ນ? ໂອ້ຍ ໝູ່ຊື່ໄປເຖາະ ໄປໄປ ເຂົ້າມາ. ອ້າຍ ເມື່ອຍເດ້. ນັ່ງ. ຈັກເຮັດເຮັດຫຍັງຢູ່ກັບສວນນະ ມຶງມາກິນເຂົ້າ ລູກຖ້າໄວ້ຫຼາຍ. ບໍ່ນີ້ ໂອ້ຍ ເປັນແນວກິນແຊບ ໆ. ແມ່ອຸດສ່າເຮັດຄົບຫ້າໝູ່ຕາມທີ່ລູກບອກນີ້ ພຸ້ນມີທັງຊົ່ວໄກ່ ແຈ່ວ ຊຸບຜັກ ຂົ້ວໄຂ່ ຊຸບໄກ່ ແລ້ວກະທອດຂາໄກ່ ແຄບໝູ. ວ້າ ແມ່ໃສ່ໃຈດີເນາະ. ນັ້ນແຫຼະ ໜ້າຮັກມັນບໍ່ນີ້. ໂອ້ ໜ້າຮັກເດ້ ແມ່ໃສ່ນີ້ນະ. ດົນໆພວກລູກມາເທື່ອໜຶ່ງເດ້ ແມ່ກະຕ້ອນຮັບເປັນຢ່າງດີ ຈະໄດ້ເວົ້າມາເຮືອນໃສ່ ແມ່ຄືເປັນອັນນັ້ນອັນນີ້ຫັ້ນນະ ບໍ່ຢາກໃຫ້ເວົ້າ. ພໍອີ່ແມ່ກິນເຂົ້າຮ່ວມໜ້າຮ່ວມຕາແລ້ວ ແມ່ຊິຫົວ. ກະທຸກມື້. ກິນ ກິນລູກ ກິນລູກ ກິນ ກິນ. ແມ່ຊ້ອນ. ອັນນີ້ຕາກິນນີ້ນະ ຂາໄກ່ລູກ ກິນຫຼາຍໆ ກິນໃຫ້ອ້ວນ. ເບິ່ງໃນຜິວແຫ້ງເມີດ ຈ່ອຍ ເກັ່ງໆ ກິນ ກິນ. ຢ່າກິນຫຼາຍເດີ ອັນມັນຫັ້ນນະ ມັນຊິຕຸ້ຍຄືແມ່ມຶງຫັ້ນ. ໂອ້ຍ ພໍ່ນີ້ກະເນາະ ບໍ່ໄດ້ຕຸ້ຍ ສ່ຳນີ້ພໍດີເຂົາວ່າ. ກິນລູກກິນ ບໍ່ຕ້ອງຢ້ານຕຸ້ຍດອກ. ກິນຫຼາຍແລ້ວໄຂມັນອຸດຕັນເດ້ ອຸດຕັນເສັ້ນເລືອດເດ້ ຄໍເລສເຕີຣອລກໍສູງອີກ. ກິນຫຼາຍໆເດີ. ອັນໃດບໍ່ດີເຈົ້າກໍກິນໜ້ອຍໆແດ່. ເອີ ແມ່ນແຫຼະ. ອັນໃດມີປະໂຫຍດກໍກິນຫຼາຍໆ. ພະລັງງານໄດ້ມາຈາກການກິນນີ້ແຫຼະ ຄົນເຮົານະ. ຫົວເລີຍ. ເອົາເລີຍ. ເອົານິຕາລູກ ເປັນຫຍັງຄືໄຫ້ລູກ? ບໍ່ເປັນຫຍັງລູກ ດີໃຈຊື່ໆ ທີ່ເຫັນຄອບຄົວຂອງອີ່ແມ່ມີຄວາມສຸກກັນແບບນີ້ ກິນເຂົ້າພ້ອມໜ້າພ້ອມຕາກັນ. ຂອບຄຸນ. ເຊົາໆ ບໍ່ເປັນຫຍັງດອກ ພໍ່ແມ່ເຂົາບໍ່ມີເວລາ ເຂົາກະຫາເງິນເພື່ອເຮົາສອງຄົນນີ້ແຫຼະ. ແມ່ນແຫຼະ ເຮັດເພື່ອລູກ. ເອີຍ ພໍ່ແມ່ກໍເຮັດເພື່ອລູກໝົດຫັ້ນແຫຼະ. ເພິ່ນກໍຫາເງິນສົ່ງເສີມເຮົາຮຽນນີ້ເດ້. ຢ່າງໜ້ອຍລູກກໍຢາກໃຫ້ເຂົາເຈົ້າຢູ່ແບບນີ້ ຢາກກິນເຂົ້າຄວາມຄົບໜ້າຄົບຕາກັນແບບນີ້ ບໍ່ຢາກໃຫ້ເຂົາເຈົ້າໄປຕະຫຼອດ. ເອົາ ມາໜ້າ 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 ມາໜ້າ. ຄັນພໍ່ແມ່ບໍ່ວ່າງກໍມາກິນເຂົ້ານຳພໍ່ແມ່ນີ້ກໍໄດ້ ບໍ່ເປັນຫຍັງເລີຍ. ລູກກິນເຂົ້າອີ່ມໆ ມາກິນອັນນີ້ ໝາກໄມ້ນີ້ໃຫ້ມັນຍ່ອຍນີ້ມາ. ກິນໂລດ ມີເອນຊາຍຢູ່ນີ້ ອາຍຸຍືນ ຜິວກໍດີອີກ ຊ່ວຍຍ່ອຍອີກ. ລູກກິນໝາກກ້ວຍເດີລູກເດີ. ກິນໂລດລູກ ກິນໂລດ. ອັນເດ້ ພໍ່ກໍກິນສະປອນເຊີໄດ້ເຮັດວຽກມາເມື່ອຍໆນະ ຈະໄດ້ມີແຮງ ເພາະວ່າມັນຈະໄປທົດແທນອັນນ້ຳເຫື່ອທີ່ພໍ່ເສຍໄປ. ພໍ່ລອງກິນ ກິນໂລດ ກິນໂລດ. ແຊບໄດ້ຫັ້ນບໍ່? ແຊບຫັ້ນ ເສຍເຫື່ອກິນນີ້ໂລດ ທົດແທນພະລັງງານທີ່ເສຍໄປ. ນ້ຳກໍຢູ່ຫັ້ນ ເອີ ເຂົ້າເຈົ້າສອງ. ເອົາ ແລ້ວເມື່ອກີ້ນີ້ຄືວ່າເຫັນອັນພໍ່ກັບແມ່ກິນແຕ່ເຂົ້າເຈົ້າ ຄືບໍ່ເຫັນກິນເຂົ້າໜຽວ? ມັນໄຂມັນສູງ ກິນໃຫ້ໝໍບອກແນະນຳກິນເຂົ້າເຈົ້າ ເພາະວ່າມັນມີນ້ຳຕານໜ້ອຍກວ່າເຂົ້າໜຽວ ເພິ່ນກໍເລີຍຕ້ອງໄດ້ໃຫ້ແມ່ກິນ. ໂອ້ ຊັ້ນເຮົາຊິໄດ້ໄປບອກອີ່ພໍ່ອີ່ແມ່ຢູ່ເຮືອນເດີ. ເອົາ ກິນ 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 ກິນລູກນະ. ອຸ້ຍ ຖ້ວຍຈານກໍບໍ່ເອົາມາເນາະ ໃສ່ເນາະ. ກິນ ກິນ ເຮົາຊິໄດ້ໄປສ້າງມືພຸ້ນບໍ່ນະ? ປາເດັກນ້ອຍໄວ້ສອງຄົນອີກລະ. ເອົາເງິນປ້າໄວ້ໃຫ້ເຂົາຊື້ຢູ່ຊື້ກິນ. ຊິຊັ້ນແຫຼະ ມັນບໍ່ມີເວລາເດ້. ສະບາຍດີພໍ່ແມ່. ສະບາຍດີລູກ. ກຽມຕົວໄປໂຮງຮຽນແລ້ວບໍ່? ອ້າຍເດຢູ່ໃສ? ຢູ່ນີ້ແຫຼະ ແລ້ວແລ້ວ ກຳລັງຊິໄປໂຮງຮຽນພ້ອມກັບນ້ອງນີ້ແຫຼະ. ພໍ່ແມ່ເດຊິໄປໃສ? ອັນພໍ່ກັບແມ່ຊິໄປວຽກ ອັນສອງສາມມື້ນີ້ແຫຼະ. ພອນ ອັນແມ່ຊິອັນເອົາເງິນເຂົ້າບັນຊີໃຫ້ລູກ ແລ້ວພານ້ອງຊື້ອັນຢູ່ຊື້ກິນເດີ. ໂດຍ. ເຂົ້າເຊົ້ານີ້ອັນແມ່ກັບພໍ່ນີ້ຊິໄປກິນຢູ່ນອກ ແລ້ວລູກຫັ້ນຊິກິນຫຍັງກໍໄປຊື້ຢູ່ນອກເອົາ ເຮົາບໍ່ຢາກກິນຢູ່ເຮືອນນະ. ພໍ່ໄປວຽກລະເບິ່ງເຮືອນເບິ່ງຊານໃຫ້ເດີ. ພາກັນໄປເລາະໄປຫຼິ້ນແລ້ວໄດ໋ອ້າຍນະ ເບິ່ງແຍງເບິ່ງນ້ອງແດ່ເດ້. ໂອ້ຍ ໄດ້ຍິນແລ້ວ. ໄປໆ ພາກັນໄປໂຮງຮຽນລູກນະ. ໄປຊັ້ນນະ. ໄປ ເຮົາຈະອອກໄປ. ເຫັນຢູ່ບໍ່ເຫັນ. ອີ່ຫຼາຍພໍ່ອີ່ແມ່ນະ ຢູ່ເຮືອນຈັກເທື່ອ ໄປແຕ່ຕ່າງແຂວງຕະຫຼອດ ວ່າຊິໄດ້ກິນເຂົ້າຮ່ວມໜ້າຮ່ວມຕາ ບໍ່ໄດ້ກິນຈັກເທື່ອ. ກະຫັ້ນແຫຼະ ຫຼາຍມື້ແລ້ວເດ້ ຊິກິນເຂົ້າຮ່ວມກັນກໍບໍ່ໄດ້ກິນຈັກເທື່ອນະ. ຮອດບໍ່ຢູ່ເຮືອນຈັກມື້ ພໍ່ແມ່ຈະໄປຫຼິ້ນໃສກໍບໍ່ໄດ້ໄປຊ້ຳ. ຫັ້ນແຫຼະ ມື້ໃດກໍກິນໄດ້ແຕ່ໝີ່ກ່ອງຫັ້ນ ກິນຈົນເບື່ອແລ້ວນີ້ ຊິໄປກິນຂອງກິນແຊບໆ ກໍຄິດຮອດອີ່ພໍ່ອີ່ແມ່. ຢາກໃຫ້ໄປກິນ ໄປ ໄປຮຽນ ໄປຮຽນ. ເປັນຈັ່ງໃດມື້ນີ້ ຫ້ອງເຮົາມັກຕົງບໍ່? ຄັນຫ້ອງເປັນໃຜ? ອາຈານ ຂໍລາຍງານຈຳນວນຄົນ ມື້ນີ້ຫ້ອງເຮົາມັກຕົງ.